ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນຂັ້ນແຂວງຊຽງຂວາງຊຸດທີ 5 ປະຈຳເຂດເລືອກຕັ້ງເມືອງຄຳ ໄດ້ລົງສະເໜີຕົວຫາສຽງຢູ່ທີ່ຈຸດກຸ່ມລ້ອງປິວ ໃນວັນທີ 17 ກຸມພາ 2026 ຢູ່ທີ່ໂຮງຮຽນ ມສ ລ້ອງປິວ, ເຊິ່ງປະກອບມີຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນຂັ້ນແຂວງຊຽງຂວາງຊຸດທີ 5 ເຂດເລືອກຕັ້ງເມືອງຄຳ ເຈັດທ່ານ, ພາຍໃຕ້ການນຳພາຂອງທ່ານ ວັນໄຊ ອິນປັນຍາ ກຳມະການພັກແຂວງ, ເລຂາພັກເມືອງ ນຳເບີ 1, ນຳເບີ 2 ທ່ານນາງ ສອນດາວັນ ວົງສັນຕິ ຄະນະປະຈຳພັກເມືອງ, ຫົວໜ້າຄະນະໂຄສະນາອົບຮົມເມືອງ, ນຳເບີ 3 ທ່ານ ຂອນແກ້ວ ພູນທອງໄຊ ກຳມະການພັກແຂວງ, ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ນຳເບີ 4 ທ່ານ ສິດທິສັກ ດວງເສນາ ກຳມະການພັກເມືອງ, ເລຂາຄະນະບໍລິຫານງານຊາວໜຸ່ມເມືອງ, ນຳເບີ 5 ພັນໂທ ບົວລອຍ ສິນທະວົງ ກຳມະການພັກເມືອງ, ຫົວໜ້າການທະຫານ ກອງບັນຊາການທະຫານເມືອງ, ນຳເບີ 6 ທ່ານ ເປ້ ມາລັດວັນ ກຳມະການພັກເມືອງ, ຫົວໜ້າຫ້ອງການຍຸຕິທຳເມືອງ, ນຳເບີ 7 ທ່ານ ວິໄລພອນ ມະນີວົງ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມ, ພ້ອມດ້ວຍຄະນະຮັບຜິດຊອບການເລືອກຕັ້ງຂັ້ນແຂວງຂັ້ນເມືອງ, ໂດຍໃຫ້ການຕ້ອນຮັບຂອງທ່ານ ຄຳຈຸນ ວໍລະວົງ ເລຂາຄະນະພັກຮາກຖານ ນາຍບ້ານລ້ອງປິວ, ມີພະນັກງານ, ຄູອາຈານ, ອົງການປົກຄອງບ້ານ ແລະ ປະຊາຊົນຜູ້ມີສິດເລືອກຕັ້ງຫ້າບ້ານເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານ ຄຳຈຸນ ວໍລະວົງ ໄດ້ຂຶ້ນກ່າວຕ້ອນຮັບຢ່າງອົບອຸ່ນ, ເຊິ່ງໃນນັ້ນທ່ານໄດ້ຍົກໃຫ້ເຫັນເຖິງສະພາບລວມທີ່ຕັ້ງຂອງກຸ່ມບ້ານ ແລະ ການກະກຽມຄວາມພ້ອມ ເຊັ່ນ ໃນທົ່ວກຸ່ມບ້ານລ້ອງປິວ ມີຜູ້ມີສິດປ່ອນບັດເລືອກຕັ້ງທັງໝົດ 3,452 ຄົນ, ຍິງ 1,704 ຄົນ, ກຳນົດຈຸດປ່ອນບັດສີ່ໜ່ວຍ. ຈາກນັ້ນ, ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນຂັ້ນແຂວງ ກໍໄດ້ຜັດປ່ຽນກັນຂຶ້ນສະເໜີປະຫວັດການເຄື່ອນໄຫວ ແລະ ວິໄສທັດການພັດທະນາ ໃນການເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນຢ່າງແທ້ຈິງ. ພ້ອມກັນນັ້ນ, ຍັງໄດ້ຮຽກຮ້ອງມາຍັງຜູ້ມີສິດປ່ອນບັດເລືອກຕັ້ງ ຈົ່ງພ້ອມໃຈກັນໄປໃຊ້ສິດປ່ອນບັດເລືອກຕັ້ງໃນແຕ່ລະໜ່ວຍຂອງການປ່ອນບັດ ທີ່ຄະນະຮັບຜິດຊອບໄດ້ກະກຽມໄວ້ໃນວັນອາທິດ ວັນທີ 22 ກຸມພາ 2026 ທີ່ຈະມາເຖິງນີ້. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ສະໂມສອນເມືອງສີສັດຕະນາກ ໃນວັນທີ 17 ກຸມພາ 2026 ໂດຍການເຂົ້າຮ່ວມຂອງທ່ານ ພັນປະສົງ ໄຊຍະວົງສາ ຮອງປະທານຄະນະກຳມະການປົກຄອງເມືອງສີສັດຕະນາກ, ທ່ານ ສົມລີ ຫຼວງພະຈັນ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ມີອຳນວຍການໂຮງຮຽນ, ແຂກຖືກເຊີນ ແລະ ນ້ອງນັກຮຽນເຂົ້າຮ່ວມ. ໃນພິທີ, ທ່ານ ວາຍຸ ແຫ່ງດາວົງໄຊ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ ໄດ້ຜ່ານບົດສະຫຼຸບການສອບເສັງນັກຮຽນເກັ່ງ ຊັ້ນປະຖົມ ປ.5, ມັດທະຍົມຕອນຕົ້ນ ມ.4 ແລະ ມັດທະຍົມຕອນປາຍ ມ.7. ເຊິ່ງການກະກຽມສອບເສັງ, ຫ້ອງການສຶກສາທິການ ແລະ ກິລາເມືອງໄດ້ຂຶ້ນແຜນເກັບກຳບັນຊີລາຍຊື່ນັກສອບເສັງກັບບັນດາໂຮງຮຽນພາກລັດ ແລະ ເອກະຊົນ, ໂດຍໃຫ້ແຕ່ລະໂຮງຮຽນຄັດເລືອກນັກຮຽນເກັ່ງທີ່ເປັນຕົວແທນຂອງໂຮງຮຽນຕົນເອງ. ໃນນັ້ນມີນັກສອບເສັງທັງໝົດ 442 ຄົນ, ຊັ້ນປະຖົມ 180 ຄົນ, ຊັ້ນມັດທະຍົມຕອນຕົ້ນ 145 ຄົນ ແລະ ມັດທະຍົມຕອນປາຍ 117 ຄົນ. ສຳລັບການສອບເສັງໄດ້ດຳເນີນຂຶ້ນໃນວັນທີ 6 ກຸມພາ 2026. ຊັ້ນປະຖົມມີສາມວິຊາຄື ຄະນິດສາດ, ພາສາລາວວັນນະຄະດີ, ວິທະຍາສາດ ແລະ ສິ່ງແວດລ້ອມ. ຊັ້ນ ມ.ຕົ້ນ ມີສີ່ວິຊາຄື ຄະນິດສາດ, ພາສາລາວວັນນະຄະດີ, ເຄມີສາດ ແລະ ຟີຊິກສາດ. ສ່ວນຊັ້ນ ມ.7 ມີສີ່ວິຊາຄື ຄະນິດສາດ, ພາສາລາວວັນນະຄະດີ, ເຄມີສາດ ແລະ ຟີຊິກສາດ. ແບ່ງອອກເປັນ 20 ຫ້ອງສອບເສັງຄື ຊັ້ນປະຖົມມີແປດຫ້ອງ, ມັດທະຍົມຕອນຕົ້ນຫົກຫ້ອງ ແລະ ມັດທະຍົມຕອນປາຍຫົກຫ້ອງ. ຜ່ານການສອບເສັງຊັ້ນ ປ.5 ວິຊາຄະນິດສາດອັນດັບທີ 1 ຫາອັນດັບທີ 3 ແມ່ນໂຮງຮຽນປະຖົມວິລັດຖາວອນ, ພາສາລາວວັນນະຄະດີອັນດັບ 1 ໂຮງຮຽນປະຖົມທົ່ງກາງ, ອັນດັບ 2 ແລະ 3 ປະຖົມວິລັດຖາວອນ, ວິຊາວິທະຍາສາດ ແລະ ສິ່ງແວດລ້ອມອັນດັບ 1 ປະຖົມວິລັດຖາວອນ, ອັນດັບ 2 ປະຖົມແສງສະໄໝ, ອັນດັບ 3 ປະຖົມຈັນທະວີພອນ. ຊັ້ນ ມ.ຕົ້ນ ວິຊາຄະນິດສາດອັນດັບ 1 ມ.ຕົ້ນຮາກແກ້ວ, ອັນດັບ 2 ມ.ຕົ້ນວິລັດຖາວອນ ແລະ ອັນດັບ 3 ມ.ຕົ້ນກຽດຕິສັກນານາຊາດ. ວິຊາພາສາລາວວັນນະຄະດີອັນດັບ 1 ມ.ຕົ້ນວິລັດຖາວອນ, ອັນດັບ 2 ມ.ຕົ້ນຮາກແກ້ວ ແລະ ອັນດັບ 3 ມ.ຕົ້ນວິລັດຖາວອນ. ວິຊາເຄມີສາດອັນດັບ 1 ແລະ 2 ມ.ຕົ້ນວິລັດຖາວອນ, ອັນດັບ 3 ມ.ຕົ້ນສະຖາພອນ. ວິຊາຟີຊິກສາດອັນດັບ 1 ແລະ 2 ມ.ຕົ້ນວິລັດຖາວອນ, ອັນດັບ 3 ມ.ຕົ້ນຮາກແກ້ວ. ຊັ້ນ ມ.ປາຍ ວິຊາຄະນິດສາດ ອັນດັບ 1 ຫາ 3 ມສ ສະຖາພອນ, ພາສາລາວວັນນະຄະດີ ອັນດັບ 1 ມສ ວິລະຖາວອນ, ອັນດັບ 2 ມສ ສະຖາພອນ ແລະ ອັນດັບ 3 ມສ ເພຍວັດ, ວິຊາຟີຊິກສາດ ອັນດັບ 1 ມສ ວິລະຖາວອນ, ອັນດັບ 2 ມສ ຮາກແກ້ວ, ອັນດັບ 3 ມສ ສະຖາພອນ, ວິຊາຄະນິດສາດ ອັນດັບ 1 ມສ ວິລະຖາວອນ, ອັນດັບ 2 ມປາຍ ສີນາກ ແລະ ອັນດັບ 3 ມສ ວິລະຖາວອນ. ໃນຕອນທ້າຍພິທີຍັງໄດ້ມອບໃບຍ້ອງຍໍ ແລະ ຂອງຂວັນໃຫ້ກັບນ້ອງນັກຮຽນເກັ່ງແຕ່ລະຊັ້ນປະຖົມຫາຊັ້ນມັດທະຍົມຕອນປາຍຕື່ມອີກ. ມື້ນີ້ພວກເຮົາແມ່ນໄດ້ເຂົ້າມາຮ່ວມພິທີສະຫຼຸບຜົນການສອບເສັງນັກຮຽນເກັ່ງຂັ້ນເມືອງສີສັດຕະນາກໃນສົກຮຽນ 2025-2026. ຂ້າພະເຈົ້າມື້ນີ້ແມ່ນມີຄວາມປື້ມປີຕິດີໃຈເປັນພິເສດເນາະ ທີ່ໄດ້ສ້າງນັກຮຽນເກັ່ງເປັນຕົວແທນຂອງເມືອງສີສັດຕະນາກ ເພື່ອເຂົ້າຮ່ວມການສອບເສັງໃນບັ້ນການສອບເສັງນັກຮຽນເກັ່ງຂັ້ນນະຄອນຫຼວງຕໍ່ໄປເນາະ. ສຳລັບຜົນການສອບເສັງນັກຮຽນເກັ່ງໃນສົກຮຽນນີ້ ຖືວ່າໂຮງຮຽນເຮົາແມ່ນປະສົບຜົນສຳເລັດເປັນຢ່າງດີເນາະ ໂດຍສະແດງອອກໃນຜົນການສອບເສັງ ຄືອັນດັບທີ 1 ເຮົາໄດ້ຈຳນວນ 10 ນ້ອງ, ອັນດັບທີ 2 ຈຳນວນຫ້ານ້ອງ, ອັນດັບທີ 3 ຈຳນວນຫ້ານ້ອງ, ອັນດັບທີ 4 ຈຳນວນສອງນ້ອງ ແລະ ອັນດັບທີ 5 ຈຳນວນສີ່ນ້ອງ. ອັນນີ້ກໍເປັນຜົນງານອັນຍິ່ງໃຫຍ່ຂອງຄູອາຈານ ແລະ ນ້ອງນັກຮຽນທຸກຄົນທີ່ໄດ້ທຸ່ມເທທັງເວລາ, ທັງຄວາມຮູ້ຄວາມສາມາດ ແລະ ກໍທຸກສິ່ງທຸກຢ່າງເນາະ ເພື່ອເຮັດໃຫ້ປະສົບຜົນສຳເລັດໃນການສອບເສັງໃນຄັ້ງນີ້. ສຳລັບການສອບເສັງຂັ້ນນະຄອນຫຼວງນີ້ເນາະ ແມ່ນພວກເຮົາກໍໄດ້ມີການສືບຕໍ່ໃນການຄົ້ນຄວ້າບົດຮຽນ ເພື່ອຈະໄປເສັງຢູ່ໃນຂັ້ນນະຄອນຫຼວງ ເພາະພວກເຮົາກໍມີເປົ້າໝາຍເນາະ ຢາກເຂົ້າເສັງນັກຮຽນເກັ່ງລະດັບຊາດ. ເພາະສະນັ້ນແລ້ວ ທັງຄູທັງນັກຮຽນພວກເຮົາແມ່ນທຸ່ມເທສຸດຄວາມສາມາດເຈົ້າ. ຂ້າພະເຈົ້າໃນນາມອຳນວຍການໂຮງຮຽນ ກໍຄືຜູ້ບໍລິຫານໂຮງຮຽນວິລະຖາວອນ ຂໍຂອບອົກຂອບໃຈມາຍັງຄູອາຈານ ພ້ອມດ້ວຍນັກຮຽນທີ່ທຸ່ມເທທັງຄວາມສາມາດ, ຄວາມຮູ້ຄວາມສາມາດ, ທຸ່ມເທເວລາ ທຸກສິ່ງທຸກຢ່າງທີ່ມອບໃຫ້ນັກຮຽນນັ້ນ ໝາຍຄວາມວ່າຄູແມ່ນເຮັດສຸດໃຈທຸກສິ່ງທຸກຢ່າງ. ອັນນີ້ຂໍຊົມເຊີຍ ຂໍຊົມເຊີຍ. ອັນດັບທີ 3 ພຸ້ນແຫຼະເນາະ ເພາະວ່າພົນລະເມືອງເຮົາຫຼາຍ ອັນນັ້ນໜຶ່ງ. ແຕ່ສຳລັບບົດຮຽນໃນການເລືອກຕັ້ງນີ້ ພວກເຮົານີ້ແມ່ນເປັນສະໄໝທີ 6 ແລ້ວ ພວກເຮົາເຮັດວຽກເລື່ອງການເລືອກຕັ້ງ ແຕ່ປີ 2001 ຂຶ້ນມາໄດ໋ ຄະນະກຳມະການພວກເຮົານີ້ນະ ກໍຖືວ່າກໍມີບົດຮຽນຫຼາຍສົມຄວນ. ເຊື່ອແນ່ວ່າຊຸດນີ້ກໍຊິຮັບປະກັນເນື້ອໃນຈິດໃຈທີ່ທາງຂັ້ນເທິງຊີ້ນຳມາຫັ້ນແຫຼະ ໂດຍສະເພາະແມ່ນໃຫ້ຮັບປະກັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ໃຊ້ສິດໃຫ້ຄົບ, ໃຊ້ສິດໃຫ້ຖືກຕ້ອງ ແລະ ໃຊ້ສິດໃຫ້ທັນເວລາ. ນອກຈາກນັ້ນແມ່ນຂະບວນການອື່ນໆທີ່ຕິດພັນນີ້ແມ່ນຂະບວນເຮັດອະນາໄມ, ທຳຄວາມສະອາດເນາະ, ອັນນີ້ແມ່ນຈັດສັນຄວາມເປັນລະບຽບຮຽບຮ້ອຍ ຊຶ່ງພວກເຮົາໄດ້ເຮັດເປັນປະຈຳ ບໍ່ໄດ້ລົດລະໃດ໋ ອັນນີ້ມັນເປັນວຽກປະຈຳ ອັນນີ້ນະເນາະ. ອັນນີ້ກໍຖືວ່າກໍແມ່ນໄດ້ຖືໂອກາດນີ້ເພື່ອປຸກລະດົມພໍ່ແມ່ປະຊາຊົນໃຫ້ມີສ່ວນຮ່ວມໃນການຂະບວນການຕ່າງໆ. ໃນໂອກາດດັ່ງກ່າວ, ທ່ານນາຍບ້ານໂພນສະຫວ່າງຍັງໄດ້ຮຽກຮ້ອງໃຫ້ປະຊາຊົນ ກໍຄືຜູ້ມີສິດປ່ອນບັດເລືອກຕັ້ງ ອອກມາໃຊ້ສິດຂອງຕົນ ເລືອກເອົາຜູ້ທີ່ມີຄວາມຮູ້ຄວາມສາມາດ ແລະ ເໝາະສົມ ເພື່ອເປັນຕົວແທນຂອງປະຊາຊົນເຂົ້າໄປເຮັດວຽກຢູ່ສະພາແຫ່ງຊາດ ແລະ ສະພາປະຊາຊົນນະຄອນຫຼວງວຽງຈັນ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 15 ກຸມພາ 2026 ນີ້ ໂດຍການເຂົ້າຮ່ວມຂອງທ່ານ ຄັນທອງ ທຳມະວົງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງບໍ່ແກ້ວ, ທ່ານ ໂລຫິດ ບັບບາ ເລຂາເອກຖານທູດອິນເດຍປະຈຳລາວ, ມີບັນດາຫົວໜ້າ, ຮອງຫົວໜ້າພະແນກການ, ຜູ້ອຳນວຍການບໍລິສັດເມືອງໄພລິນກໍ່ສ້າງສ້ອມແປງຂົວທາງຈຳກັດຜູ້ດຽວ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂຄງການກໍ່ສ້າງສູນຝຶກອົບຮົມວິຊາຊີບໃຫ້ແກ່ແມ່ຍິງ ແລະ ເດັກນ້ອຍ ຜູ້ທີ່ຖືກເຄາະຮ້າຍຢູ່ທີ່ແຂວງບໍ່ແກ້ວ ພາຍໃຕ້ໂຄງການຮ່ວມມືແມ່ນ້ຳຂອງ ແມ່ນ້ຳຄົງຄາ ລະຫວ່າງລັດຖະບານລາວ, ສະຫະພັນແມ່ຍິງແຂວງບໍ່ແກ້ວ ແລະ ລັດຖະບານອິນເດຍ ທີ່ໃຫ້ທຶນການສະໜັບສະໜູນ ຫຼື ຊ່ວຍເຫຼືອລ້າ ໃນມູນຄ່າ 45,033 ໂດລາສະຫະລັດ. ການກໍ່ສ້າງແມ່ນດຳເນີນຕາມແຜນ ແລະ ມີການຕິດຕາມກວດກາ ເພື່ອຮັບປະກັນຄວາມຖືກຕ້ອງຕາມແບບທີ່ໄດ້ຮັບຮອງ. ມາຮອດປັດຈຸບັນ ການກໍ່ສ້າງແມ່ນສຳເລັດ 100% ແລະ ໄດ້ມີການຈັດພິທີມອບຮັບໂຄງການດັ່ງກ່າວ ໃຫ້ແກ່ສະຫະພັນແມ່ຍິງແຂວງບໍ່ແກ້ວ ເປັນຜູ້ຄຸ້ມຄອງນຳໃຊ້. ໃນພິທີ ທ່ານນາງ ຈັນປິງ ໂສລະທີ ປະທານສະຫະພັນແມ່ຍິງແຂວງບໍ່ແກ້ວ ເຈົ້າຂອງໂຄງການ ໄດ້ລາຍງານຄວາມເປັນມາ, ຂັ້ນຕອນຂອງໂຄງການ ແລະ ຜົນສຳເລັດໃນການຈັດຕັ້ງປະຕິບັດໂຄງການດັ່ງກ່າວ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ສູນໃຫ້ຄຳປຶກສາ ແລະ ປົກປ້ອງແມ່ຍິງເດັກນ້ອຍຂອງສະຫະພັນແມ່ຍິງແຂວງບໍ່ແກ້ວ ໃຫ້ສາມາດສະໜອງການບໍລິການຊ່ວຍເຫຼືອແມ່ຍິງ ແລະ ເດັກນ້ອຍຜູ້ຖືກເຄາະຮ້າຍ ໃຫ້ໄດ້ຮັບການຍົກລະດັບດີຂຶ້ນ, ເປັນຕົ້ນແມ່ນການສ້າງທັກສະດ້ານວິຊາຊີບຂັ້ນພື້ນຖານໃຫ້ແກ່ແມ່ຍິງ ແລະ ເດັກທີ່ດ້ອຍໂອກາດ, ແມ່ຍິງ ແລະ ເດັກທີ່ຖືກເຄາະຮ້າຍ, ແນໃສ່ເຮັດໃຫ້ເຂົາເຈົ້າມີຄວາມສາມາດສ້າງລາຍຮັບໃຫ້ແກ່ຕົນເອງ ແລະ ຄອບຄົວ, ເພື່ອຫຼຸດຜ່ອນຄວາມສ່ຽງໃນການຕົກເປັນກຸ່ມສ່ຽງຈາກການໃຊ້ຄວາມຮຸນແຮງທຸກຮູບແບບ ໃນຂະບວນການຄ້າມະນຸດ, ການກົດຂີ່ຂູດຮີດແຮງງານ, ການກົດຂີ່ຂູດຮີດທາງເພດ ແລະ ອື່ນໆ. ພາຍຫຼັງມອບຮັບສຳເລັດແລ້ວ, ທາງແຂວງ ກໍຄືສະຫະພັນແມ່ຍິງແຂວງບໍ່ແກ້ວ ຈະໄດ້ເອົາໃຈໃສ່ໃນການຄຸ້ມຄອງນຳໃຊ້ໃຫ້ໄດ້ຮັບຜົນປະໂຫຍດສູງສຸດ, ພ້ອມທັງປົກປັກຮັກສາໃຫ້ມີຄວາມຍືນຍົງຍາວນານ ແລະ ນຳໃຊ້ໃຫ້ຖືກເປົ້າໝາຍ. ຈາກນັ້ນ ທ່ານ ໂລຫິດ ບັບບາ ໄດ້ມີຄຳເຫັນວ່າ ໂຄງການກໍ່ສ້າງສູນຝຶກອົບຮົມວິຊາຊີບໃຫ້ແກ່ແມ່ຍິງ, ເດັກນ້ອຍ ຜູ້ຖືກເຄາະຮ້າຍຢູ່ທີ່ແຂວງບໍ່ແກ້ວ ເປັນການຊ່ວຍເຫຼືອຂອງລັດຖະບານອິນເດຍ ເພື່ອສືບຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດອິນເດຍ ໃຫ້ນັບມື້ໄດ້ຮັບການເສີມຂະຫຍາຍຂຶ້ນຢ່າງຕໍ່ເນື່ອງ ແລະ ຈະສືບຕໍ່ໃນການຮ່ວມມື ແລະ ສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນໃນຕໍ່ໜ້ານຳອີກ. ທ່ານ ຂັນທອງ ທຳມະວົງ ກໍໄດ້ມີຄຳເຫັນວ່າ ໃນນາມຕາງໜ້າຄະນະນຳຂອງແຂວງບໍ່ແກ້ວ ຂໍສະແດງຄວາມຮູ້ບຸນຄຸນມາຍັງລັດຖະບານອິນເດຍ, ເວົ້າລວມເວົ້າສະເພາະກໍແມ່ນທ່ານເລຂາເອກ, ທ່ານທູດອິນເດຍປະຈຳລາວ ທີ່ໄດ້ເປັນຕົວແທນໃຫ້ກັບລັດຖະບານໃນການປະສານງານໃຫ້ການຊ່ວຍເຫຼືອຕ່າງໆ ຕະຫຼອດໄລຍະທີ່ຜ່ານມາ ກໍຄືປັດຈຸບັນ, ພ້ອມທັງຕີລາຄາສູງຕໍ່ກັບການຊ່ວຍເຫຼືອໃນຄັ້ງນີ້ ສຸດທີ່ມີຄວາມໝາຍຄວາມສຳຄັນຕໍ່ກັບແຂວງບໍ່ແກ້ວ ໃນການພັດທະນາສີມືແຮງງານໃຫ້ກັບເອື້ອຍນ້ອງແມ່ຍິງ ແລະ ເດັກນ້ອຍທີ່ດ້ອຍໂອກາດ, ເຮັດໃຫ້ເຂົາເຈົ້າມີວຽກເຮັດງານທຳ, ກ້າວໄປເຖິງການລົບລ້າງຄວາມທຸກຍາກເທື່ອລະກ້າວ. ພາຍຫຼັງມອບຮັບໂຄງການດັ່ງກ່າວແລ້ວ, ທາງແຂວງພ້ອມແລ້ວທີ່ຈະນຳໃຊ້ໃຫ້ມີຜົນປະໂຫຍດ ແລະ ເກີດດອກອອກຜົນສູງສຸດ. ໃນວັນທີ 15 ກຸມພາ 2026 ນີ້, ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ, ຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 15 ແຂວງຈຳປາສັກ ນຳເບີ 1 ພ້ອມດ້ວຍຄະນະຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດ ຫຼື ສສຊ ຄະນະທີ 1 ຈຳນວນເກົ້າທ່ານ, ຍິງສອງທ່ານ, ສືບຕໍ່ເຄື່ອນໄຫວພົບປະ ແລະ ສະເໜີຕົວຕໍ່ກັບພໍ່ແມ່ປະຊາຊົນຜູ້ມີສິດເລືອກຕັ້ງ ຢູ່ທີ່ບ້ານທາດສາມປາງ ເມືອງສຸຂຸມາ ແຂວງຈຳປາສັກ. ການລົງເຄື່ອນໄຫວຂອງຜູ້ສະໝັກສະມາຊິກສະພາແຫ່ງຊາດຄະນະທີ 1 ໂດຍການຕ້ອນຮັບຂອງທ່ານ ບົວລຽນ ເຜີຍບຸນຊົມ ຮອງປະທານຄະນະກຳມະການປົກຄອງເມືອງສຸຂຸມາ ພ້ອມດ້ວຍຄະນະການນຳເມືອງ, ມີອຳນາດການປົກຄອງບ້ານທາດສາມປາງ, ບ້ານດອນຫວາຍ ແລະ ປະຊາຊົນຜູ້ມີສິດເລືອກຕັ້ງຂອງສອງບ້ານດັ່ງກ່າວເຂົ້າຮ່ວມ. ໃນພິທີ, ຜູ້ມີສິດເລືອກຕັ້ງໄດ້ຮັບຟັງການຜ່ານປະຫວັດຫຍໍ້ ແລະ ການເຄື່ອນໄຫວຂອງຜູ້ສະໝັກ ສສຊ ເຂດເລືອກຕັ້ງທີ 15 ທັງ 20 ທ່ານ, ແຕ່ນຳເບີ 1 ຫານຳເບີ 20. ໃນໂອກາດນີ້, ທ່ານ ສອນໄຊ ສີພັນດອນ ນຳເບີ 1 ໄດ້ມີຄຳເຫັນພົບປະ. ເນື້ອໃນທີ່ສຳຄັນ, ທ່ານໄດ້ຍົກໃຫ້ເຫັນພາລະບົດບາດ, ສິດໜ້າທີ່ ແລະ ຄວາມໝາຍຄວາມສຳຄັນຂອງສະພາແຫ່ງຊາດ, ການເລືອກຕັ້ງ ສສຊ ແລະ ສສຄ. ເປົ້າໝາຍກໍເພື່ອຜັນຂະຫຍາຍການຈັດຕັ້ງປະຕິບັດລະບອບການເມືອງໄລຍະໃໝ່ຂອງພັກ ໃນການສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນ, ປັບປຸງກົນໄກການບໍລິຫານລັດໃຫ້ກາຍເປັນອຳນາດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດສູງສຸດຂອງປະຊາຊົນຢ່າງແທ້ຈິງ, ເພື່ອກ້າວໄປສູ່ການປ່ຽນແປງ ແລະ ການພັດທະນາທີ່ດີຂຶ້ນ, ເພື່ອສ້າງຕັ້ງລະບົບອຳນາດລັດທີ່ເຂັ້ມແຂງ ແລະ ໂປ່ງໃສ ທີ່ຮັບໃຊ້ຊາດ ແລະ ຮັບໃຊ້ປະຊາຊົນຢ່າງສຸດກົກສຸດປາຍ ແລະ ທີ່ສຳຄັນ, ການລົງພົບປະພໍ່ແມ່ປະຊາຊົນຂອງຜູ້ສະໝັກ ສສຊ ຄະນະທີ 1 ໃນຄັ້ງນີ້ ກໍເພື່ອໃຫ້ປະຊາຊົນຜູ້ມີສິດປ່ອນບັດເລືອກຕັ້ງ ຮັບຮູ້ເຂົ້າໃຈ ແລະ ກຳແໜ້ນຢ່າງເລິກເຊິ່ງ ແລະ ພ້ອມກັນປະຕິບັດສິດພັນທະ ແລະ ໄປໃຊ້ສິດເລືອກຕັ້ງໃນມື້ເລືອກຕັ້ງ ໃຫ້ຮັບປະກັນຜົນສຳເລັດໄປຕາມລະດັບຄາດໝາຍທີ່ກຳນົດໄວ້. ຈາກນັ້ນ, ຜູ້ສະໝັກ ສສຊ ກໍໄດ້ສະເໜີຕົວ ແລະ ແຈ້ງຈຸດປະສົງໃນການລົງເຄື່ອນໄຫວ, ພ້ອມທັງນຳສະເໜີວິໄສທັດເພື່ອການພັດທະນາແຕ່ລະດ້ານ ໃຫ້ເກີດຜົນປະໂຫຍດແກ່ສັງຄົມ, ພ້ອມທັງຮຽກຮ້ອງໃຫ້ຜູ້ມີສິດເລືອກຕັ້ງ ຈົ່ງພ້ອມຈິດພ້ອມໃຈໄປໃຊ້ສິດປະຊາທິປະໄຕຂອງຕົນໃນການປ່ອນບັດເລືອກຕັ້ງ ໃຫ້ກາຍເປັນປາງບຸນໃຫຍ່ຂອງຊາດ ເພື່ອຄັດເລືອກເອົາຕົວແທນ ທີ່ມີມາດຕະຖານເງື່ອນໄຂ, ມີຄວາມຮູ້ຄວາມສາມາດ ແລະ ວິໄສທັດກວ້າງໄກ ເຂົ້າໄປເຮັດໜ້າທີ່ໃນສະພາແຫ່ງຊາດ. ສຳລັບມື້ປ່ອນບັດເລືອກຕັ້ງແມ່ນວັນທີ 22 ກຸມພາ 2026 ນີ້. ໃນວັນທີ 17 ກຸມພາ 2026 ຜູ້ລົງສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຈຸທີ 2 ໄດ້ເຄື່ອນໄຫວໂຄສະນາຫາສຽງນຳຜູ້ມີສິດປ່ອນບັດເລືອກຕັ້ງແປດບ້ານຄື ບ້ານຫົວຊ້າງ, ດ່ານຊີ, ຫົວຂົວ, ນາຊອນ, ນາຍາງ, ໜອງຄັນຄູ, ນ້ຳກ້ຽງ ແລະ ບ້ານນາສັບ ຢູ່ວັດຫົວຂົວ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ນຳໂດຍທ່ານ ທະນົງໄຊ ຄຸດໄພທູນ ຫົວໜ້າຫ້ອງຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ນຳເບີ 3, ທ່ານ ວີແກ້ວ ບຸບຜາວັນ ຮອງລັດຖະມົນຕີ, ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ເບີ 8, ທ່ານ ວຽງທອງ ສໍພາບມີໄຊ ຫົວໜ້າພະແນກຍຸຕິທຳນະຄອນຫຼວງວຽງຈັນ ເບີ 15, ທ່ານ ສົມບັດ ຈັນທະມາດ ປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ ສະພາປະຊາຊົນນະຄອນຫຼວງວຽງຈັນ ເບີ 18 ແລະ ທ່ານນາງ ຈຳປາທອງ ທະລົງແສງຈັນ ຮອງປະທານສະມາຄົມນັກທຸລະກິດຍິງ ເບີ 23. ການເຄື່ອນໄຫວຄັ້ງນີ້ ແຕ່ລະທ່ານກໍໄດ້ຜັດປ່ຽນກັນຂຶ້ນແນະນຳຕົນເອງ ເພື່ອໃຫ້ຜູ້ມີສິດປ່ອນບັດເລືອກຕັ້ງ ໄດ້ຮັບຮູ້ເຂົ້າໃຈຢ່າງຖືກຕ້ອງຕໍ່ຜູ້ສະໝັກຮັບເລືອກຕັ້ງແຕ່ລະທ່ານ ເພື່ອເປັນບ່ອນອີງໃຫ້ແກ່ການຄົ້ນຄວ້າ, ຄົ້ນຄິດ, ສົມທຽບໃສ່ມາດຕະຖານ ເພື່ອຕັດສິນໃຈເລືອກເອົາຜູ້ທີ່ເຫັນວ່າມີມາດຕະຖານເງື່ອນໄຂທີ່ເໝາະສົມ ເພື່ອເປັນຕົວແທນຂອງປະຊາຊົນຢູ່ສະພາແຫ່ງຊາດ ແລະ ສະພາປະຊາຊົນນະຄອນຫຼວງວຽງຈັນ. ທັງນີ້ເພື່ອໃຫ້ຜູ້ມີສິດປ່ອນບັດເລືອກຕັ້ງໄດ້ໃຊ້ສິດຂອງຕົນ ເລືອກເອົາຜູ້ແທນທີ່ມີຄຸນນະພາບ ແລະ ໄດ້ມາດຕະຖານ, ແນໃສ່ໃຫ້ຜູ້ມີສິດປ່ອນບັດເລືອກຕັ້ງພ້ອມກັນໄປໃຊ້ສິດປ່ອນບັດ ຢູ່ໜ່ວຍປ່ອນບັດຂອງຕົນໃນວັນທີ 22 ກຸມພາ 2026 ຢ່າງພ້ອມພຽງ. ການລົງເຄື່ອນໄຫວໂຄສະນາຫາສຽງຄັ້ງນີ້ ເປັນໄປຕາມລະບຽບຫຼັກການກົດໝາຍ ແລະ ລັດຖະທຳມະນູນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ຈັດຂຶ້ນທຸກ 5 ປີ, ເຊິ່ງເປັນສິດ ແລະ ໜ້າທີ່ຂອງພົນລະເມືອງລາວທຸກຄົນທີ່ມີອາຍຸ 18 ປີຂຶ້ນໄປ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ສະໂມສອນຂອງແຂວງ ໂດຍການເປັນປະທານເຂົ້າຮ່ວມຂອງທ່ານ ປະເດີມພອນ ສົນທະນີ ປະທານຄະນະກຳມະການປົກຄອງແຂວງ, ທ່ານ ສຸນີ ນາມະບົວລີ ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີຄະນະພະແນກ, ຄູອາຈານ, ນັກສອບເສັງຈາກແປດຕົວເມືອງເຂົ້າຮ່ວມ. ທ່ານ ສຸນີ ນາມະບົວລີ ໄດ້ລາຍງານໃຫ້ຮູ້ຈຸດປະສົງຂອງການສອບເສັງແຂ່ງຂັນນັກຮຽນເກັ່ງຂັ້ນແຂວງປະຈຳສົກຮຽນ 2025 ຫາ 2026 ແມ່ນກິດຈະກຳໜຶ່ງທີ່ຕິດພັນກັບການຈັດຕັ້ງປະຕິບັດຫຼັກສູດການຮຽນການສອນໃນແຕ່ລະສົກຮຽນ ເພື່ອເປັນການສົ່ງເສີມ ແລະ ສ້າງໂອກາດໃຫ້ນັກຮຽນໄດ້ສະແດງອອກທາງດ້ານພອນສະຫວັນ, ຄວາມຮູ້ຄວາມສາມາດ ແລະ ຫົວຄິດປະດິດສ້າງຂອງຕົນ, ເພື່ອສົ່ງເສີມຂະບວນການສອນດີຮຽນເກັ່ງຂອງຄູ ແລະ ນັກຮຽນ, ປັບປຸງຄຸນນະພາບການສຶກສາໃຫ້ດີຂຶ້ນ, ຄັດເລືອກເອົານັກຮຽນທີ່ມີພອນສະຫວັນ, ຄວາມຮູ້ຄວາມສາມາດ ເພື່ອສ້າງເປັນນັກພັດທະນາໃນອະນາຄົດ, ເປັນການສ້າງຂະບວນການໃຫ້ການຮຽນການສອນມີການແຂ່ງຂັນ, ມີບັນຍາກາດຟົດຟື້ນ, ພ້ອມທັງເສີມສ້າງຄວາມຮູ້ ແລະ ປະສົບການໃຫ້ແກ່ນັກຮຽນໃນແຕ່ລະລະດັບ. ເພື່ອເປັນການປະເມີນຜົນການຮຽນການສອນຂອງຄູ ແລະ ນັກຮຽນໃນການຈັດຕັ້ງປະຕິບັດຫຼັກສູດການຮຽນການສອນໃຫ້ດີຂຶ້ນ. ການສອບເສັງໃນຄັ້ງນີ້ ມີນັກຮຽນເກັ່ງທີ່ເປັນຕົວແທນໃຫ້ແຕ່ລະເມືອງ ເຂົ້າຮ່ວມທັງໝົດ 176 ຄົນ, ຍິງ 122 ຄົນ, ໃນນັ້ນຊັ້ນປະຖົມ ປ.5 ມີ 48 ຄົນ, ຍິງ 36 ຄົນ, ຊັ້ນມັດທະຍົມຕອນຕົ້ນ ມ.4 ມີ 64 ຄົນ, ຍິງ 41 ຄົນ, ຊັ້ນມັດທະຍົມຕອນປາຍ ມ.7 ມີ 64 ຄົນ, ຍິງ 45 ຄົນ. ສຳລັບວິຊາສອບເສັງຊັ້ນປະຖົມປະກອບມີວິຊາພາສາລາວ, ຄະນິດສາດ ແລະ ວິຊາວິທະຍາສາດ ແລະ ສິ່ງແວດລ້ອມ. ແຕ່ລະວິຊາໃຊ້ເວລາ 90 ນາທີ. ຊັ້ນມັດທະຍົມຕອນຕົ້ນ ແລະ ຕອນປາຍ ມີວິຊາພາສາລາວວັນນະຄະດີ, ວິຊາຄະນິດສາດ, ວິຊາຟີຊິກສາດ ແລະ ວິຊາເຄມີສາດ. ແຕ່ລະວິຊາໃຊ້ເວລາ 120 ນາທີ. ສຳລັບສົກຮຽນ 2025 ຫາ 2026 ນີ້, ທົ່ວແຂວງມີໂຮງຮຽນສາມັນສຶກສາທັງໝົດ 690 ແຫ່ງ, ໃນນັ້ນໂຮງຮຽນປະຖົມມີ 587 ແຫ່ງ, ນັບທັງໂຮງຮຽນສົງ ແລະ ໂຮງຮຽນພາກເອກະຊົນ. ໂຮງຮຽນມັດທະຍົມທັງໝົດ 103 ແຫ່ງ, ມັດທະຍົມສົມບູນ 33 ແຫ່ງ, ມັດທະຍົມຕອນຕົ້ນ 70 ແຫ່ງ, ນັບທັງໂຮງຮຽນສົງ. ມີນັກຮຽນທັງໝົດ 63,571 ຄົນ, ຍິງ 31,736 ຄົນ, ໃນນັ້ນຊັ້ນປະຖົມມີ 45,025 ຄົນ, ຍິງ 22,363 ຄົນ, ມັດທະຍົມຕອນຕົ້ນມີ 14,735 ຄົນ, ຍິງ 7,441 ຄົນ, ມັດທະຍົມຕອນປາຍມີ 3,811 ຄົນ, ຍິງ 1932 ຄົນ. ຈາກນັ້ນໃນພິທີ ທ່ານ ປະເດີມພອນ ສົນທະນີ ກໍໄດ້ກ່າວເປີດພິທີສອບເສັງນັກຮຽນເກັ່ງສາຍສາມັນສຶກສາຂັ້ນແຂວງປະຈຳສົກຮຽນ 2025 ຫາ 2026 ຢ່າງເປັນທາງການ. ການພົບປະດັ່ງກ່າວໄດ້ມີຂຶ້ນໃນວັນທີ 16 ກຸມພາ 2026 ເຊິ່ງການເຄື່ອນໄຫວແນະນຳຕົວໄດ້ແບ່ງອອກເປັນສອງຄະນະ, ໂດຍຄະນະທີໜຶ່ງເຄື່ອນໄຫວຢູ່ທີ່ບ້ານຫຼັງຄັງ ໃຫ້ການນຳພາໂດຍທ່ານ ບຸນມີ ພິມມະສອນ ປະທານສະພາປະຊາຊົນແຂວງຄຳມ່ວນ, ຮອງຄະນະກຳມະການການເລືອກຕັ້ງຂັ້ນແຂວງ, ພ້ອມດ້ວຍຜູ້ສະໝັກນຳເບີ 1, ນຳເບີ 3, ນຳເບີ 4, ເບີ 6, ເບີ 7, ເບີ 10 ແລະ ເບີ 14. ໃນໂອກາດນີ້ ປະລິນຍາເອກ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ຜູ້ສະໝັກຮັບເລືອກຕັ້ງນຳເບີ 1 ແລະ ບັນດາຜູ້ຮັບສະໝັກແຕ່ລະທ່ານ ກໍໄດ້ຜັດປ່ຽນກັນຂຶ້ນແນະນຳຕົວ ແລະ ສະເໜີປະຫວັດຄວາມເປັນມາຂອງຕົນ, ພ້ອມທັງໄດ້ຍົກໃຫ້ເຫັນຜົນງານການເຄື່ອນໄຫວທີ່ຜ່ານມາ ໃຫ້ກັບຜູ້ມີສິດເລືອກຕັ້ງໄດ້ຮັບຮູ້. ຄະນະທີສອງ ເຄື່ອນໄຫວແນະນຳຕົວຢູ່ທີ່ບ້ານຄະຍຸ ໂດຍມີທ່ານ ໄຊຊະນະ ໂຄດພູທອນ ເລຂາພັກແຂວງ, ຜູ້ສະໝັກນຳເບີ 2 ເປັນຜູ້ນຳພາ, ພ້ອມດ້ວຍຜູ້ສະໝັກນຳເບີ 5, 8, 9, 11, 12 ແລະ 13. ບັນດາຜູ້ສະໝັກໄດ້ແນະນຳຕົວ ແລະ ນຳສະເໜີວິໄສທັດ ແລະ ແນວທາງການປະຕິບັດວຽກງານ ໂດຍຄວາມໃກ້ຊິດ, ເປັນກັນເອງ, ສ້າງບັນຍາກາດທີ່ຄຶກຄື້ນ ແລະ ເປັນໂອກາດໃຫ້ປະຊາຊົນໄດ້ສະແດງຄວາມຄິດເຫັນ. ໃນໂອກາດນີ້, ອຳນາດການປົກຄອງບ້ານຄະຍຸ ຍັງໄດ້ສະເໜີບັນຫາ ແລະ ຄວາມຫຍຸ້ງຍາກຂອງປະຊາຊົນ, ໂດຍສະເພາະການພັດທະນາ ແລະ ການສ້ອມແປງໂຄງສ້າງພື້ນຖານເສັ້ນທາງຄົມມະນາຄົມພາຍໃນບ້ານ ເພື່ອໃຫ້ຄະນະຜູ້ສະໝັກໄດ້ນຳໄປພິຈາລະນາ. ໃນຕອນບ່າຍຂອງວັນດຽວກັນ ໄດ້ຈັດຕັ້ງພົບປະຫາສຽງ ແລະ ນຳສະເໜີຕົວຕໍ່ກັບພະນັກງານກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບພາຍໃນເມືອງ ຢູ່ທີ່ສະໂມສອນຂອງເມືອງບົວລະພາ, ທ່າມກາງການເຂົ້າຮ່ວມຢ່າງພ້ອມພຽງ. ພິເສດ ມີທ່ານ ທັນຕາ ກອງຜາລີ ຄະນະກຳມະການເລືອກຕັ້ງລະດັບຊາດຮ່ວມຕິດຕາມ. ປັດຈຸບັນເມືອງບົວລະພາມີທັງໝົດ 73 ບ້ານ, 11 ກຸ່ມ, ຫົກຈຸດສຸມ, ມີພົນລະເມືອງທັງໝົດ 39,737 ຄົນ, ຍິງ 19,804 ຄົນ, ມີຜູ້ມີສິດປ່ອນບັດເລືອກຕັ້ງທັງໝົດ 23,843 ຄົນ, ເປັນຍິງ 11,750 ຄົນ. ສຳລັບການລົງເຄື່ອນໄຫວຄັ້ງນີ້ແມ່ນໄດ້ແບ່ງອອກເປັນຫ້າໜ່ວຍ, ເຊິ່ງໃນວັນທີ 14 ກຸມພາ 2026 ໜ່ວຍທີໜຶ່ງມີທ່ານ ອາດສະພັງທອງ ສີພັນດອນ ນຳເບີ 2 ເຈົ້າຄອງນະຄອນຫຼວງວຽງຈັນ, ທ່ານນາງ ດາລານີ ພົມມະວົງສາ ນຳເບີ 7 ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ສາລະພິດ ສູນວໍລະວົງ ນຳເບີ 12 ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ, ທ່ານ ທະນົງສິດ ເມືອງຈັນ ນຳເບີ 13 ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານນະຄອນຫຼວງວຽງຈັນ ແລະ ທ່ານນາງ ກັນທິນາ ປ້າອິນຫວນ ນຳເບີ 17 ຫົວໜ້າກົມຕິດຕາມກວດກາວຽກງານຍຸຕິທຳ ກຳມາທິການຍຸຕິທຳສະພາແຫ່ງຊາດ, ຮອງປະທານສະຫະພັນແມ່ຍິງສະພາແຫ່ງຊາດ ໄດ້ລົງໂຄສະນາ ແລະ ສະເໜີຕົວນຳຜູ້ມີສິດປ່ອນບັດເລືອກຕັ້ງຢູ່ກຸ່ມ 7 ສິມມະໂນ ຢູ່ທີ່ວັດບ້ານສິມມະໂນໃຕ້, ໂດຍການຕ້ອນຮັບຂອງທ່ານ ທະນົງສິນ ແສງພະວົງ ປະທານຄະນະກຳມະການປົກຄອງເມືອງຫາດຊາຍຟອງ, ມີອົງການປົກຄອງທັງສີ່ບ້ານ ແລະ ປະຊາຊົນເຂົ້າຮ່ວມ. ໜ່ວຍທີສອງ ປະກອບມີທ່ານ ທະນົງໄຊ ຄຸດໄພທູນ ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນເບີ 3, ທ່ານ ວີແກ້ວ ບຸບຜາວັນ ຮອງລັດຖະມົນຕີ, ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີນຳເບີ 8, ທ່ານ ວຽງທອງ ສໍພາບມີໄຊ ຫົວໜ້າພະແນກຍຸຕິທຳນະຄອນຫຼວງວຽງຈັນເບີ 15, ທ່ານ ສົມບັດ ຈັນທະມາດ ປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນສະພາປະຊາຊົນນະຄອນຫຼວງວຽງຈັນເບີ 18 ແລະ ທ່ານນາງ ຈຳປາທອງ ທະລົງແສງຈັນ ຮອງປະທານສະມາຄົມນັກທຸລະກິດຍິງເບີ 23 ໂດຍໄດ້ລົງເຄື່ອນໄຫວໂຄສະນາຫາສຽງນຳຜູ້ມີສິດປ່ອນບັດເລືອກຕັ້ງຢູ່ກຸ່ມ 2 ບ້ານຫ້ອມ ທີ່ວັດບ້ານສະຫວ່າງ ໂດຍມີການຈັດຕັ້ງເຈັດບ້ານ ແລະ ປະຊາຊົນເຂົ້າຮ່ວມ. ໜ່ວຍທີສາມ ມີທ່ານ ວຽງແກ້ວ ວັນນະຈັກ ຮອງປະທານກຳມາທິການວຽກງານສະມາຊິກສະພາແຫ່ງຊາດນຳເບີ 6, ທ່ານນາງ ສົມພຽນ ວົງໄຊ ປະທານຄະນະກຳມະການຍຸຕິທຳສະພາປະຊາຊົນນະຄອນຫຼວງວຽງຈັນນຳເບີ 11, ທ່ານ ໄພທູນ ທ່ຽງລະໄມ ຫົວໜ້າກົມຄຸ້ມຄອງວິສາຫະກິດການເງິນ ກະຊວງການເງິນເບີ 16, ທ່ານພັນໂທ ນາດ ເທບພະວົງ ກຳມະການຄະນະພັກກອງບັນຊາການ ຫົວໜ້າຫ້ອງການພະລາທິການທະຫານນະຄອນຫຼວງວຽງຈັນ ນຳເບີ 21 ເຊິ່ງໄດ້ລົງເຄື່ອນໄຫວໂຄສະນາຫາສຽງນຳຜູ້ມີສິດປ່ອນບັດເລືອກຕັ້ງ ແລະ ປະຊາຊົນຢູ່ກຸ່ມ 4 ສາລາຄຳ ທີ່ສະໂມສອນວິທະຍາໄລຄູດົງຄຳຊ້າງ ເຊິ່ງມີການຈັດຕັ້ງຫົກບ້ານເຂົ້າຮ່ວມ. ໜ່ວຍທີ 4 ມີທ່ານ ໄຊນະຄອນ ອິນທະວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ເບີ 4, ມີທ່ານ ຄະນະເສນ ສີຫາລາດ ຫົວໜ້າຫ້ອງວ່າການສະພາປະຊາຊົນນະຄອນຫຼວງວຽງຈັນ ເບີ 10, ທ່ານ ສອນໄຊ ສີສົມພັນ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ເບີ 14, ທ່ານນາງ ບົວລະພັນ ທີລະສັກ ຮອງປະທານຄະນະກວດກາພັກ ອົງການກວດກາລັດນະຄອນຫຼວງວຽງຈັນ ເບີ 22 ແລະ ທ່ານ ປະສາດໄຊ ພິລາພັນເດຊາ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ຊຸດທີ 4 ເບີ 25 ເຊິ່ງໄດ້ລົງພົບປະຜູ້ມີສິດປ່ອນບັດເລືອກຕັ້ງຢູ່ກຸ່ມ 4 ສາລາຄຳ ທີ່ວັດບ້ານນາໄຮ ໂດຍມີການຈັດຕັ້ງສາມບ້ານ ແລະ ສອງອົງການຂອງລັດເຂົ້າຮ່ວມ. ສ່ວນໜ່ວຍທີ 5 ປະກອບມີທ່ານນາງ ວິໄຊ ສະລິດທິລາດ ຮອງປະທານກຳມາທິການແຜນການ, ການເງິນ ແລະ ການກວດສອບສະພາແຫ່ງຊາດ ເບີ 5, ທ່ານ ຕຸລາວັນ ໜໍ່ເມືອງເສດ ຫົວໜ້າກົມຈັດຕັ້ງກະຊວງສຶກສາທິການ ແລະ ກິລາ ເບີ 9, ທ່ານນາງ ຄຳແຫວນ ສິງບັນດິດ ຮອງປະທານຄະນະກຳມະການວັດທະນະທຳສັງຄົມ ແລະ ບັນດາເຜົ່າສະພາປະຊາຊົນນະຄອນຫຼວງວຽງຈັນ ເບີ 19, ທ່ານ ສົມສະຫວາດ ກົມໄຊຊະນະ ຮອງປະທານສານປະຊາຊົນນະຄອນຫຼວງວຽງຈັນ ເບີ 20 ແລະ ທ່ານ ບຸນທ່ຽງ ລັດຕະນະວົງ ປະທານສະມາຄົມທຸລະກິດກະສິກຳ ເບີ 25 ໄດ້ລົງສືບຕໍ່ພົບປະໂຄສະນາ ແລະ ສະເໜີຕົວນຳຜູ້ມີສິດປ່ອນບັດເລືອກຕັ້ງຢູ່ກຸ່ມ 6 ທ່າພະ ທີ່ວັດບ້ານຖິ່ນແທ່ນ ເຊິ່ງມີການຈັດຕັ້ງສີ່ບ້ານເຂົ້າຮ່ວມ. ສ່ວນໃນວັນທີ 15 ກຸມພາ 2026 ຜູ້ລົງສະໝັກທັງຫ້າໜ່ວຍເລືອກຕັ້ງກໍໄດ້ຮ່ວມກັນສືບຕໍ່ລົງພົບປະກັບຜູ້ມີສິດເລືອກຕັ້ງ ກໍຄືປະຊາຊົນຢູ່ເມືອງຫາດຊາຍຟອງ, ເຊິ່ງໜ່ວຍທີ 1 ແມ່ນພົບປະກັບຜູ້ມີສິດເລືອກຕັ້ງສີ່ບ້ານ ທີ່ວັດບ້ານດອນດູ່ ກຸ່ມ 1 ບໍ່ໂອ, ໂດຍການຕ້ອນຮັບຂອງທ່ານ ທະນົງສິນ ແສງພະວົງ ປະທານຄະນະກຳມະການປົກຄອງເມືອງຫາດຊາຍຟອງ. ໜ່ວຍທີ 2 ແມ່ນໄດ້ລົງພົບປະກັບຜູ້ມີສິດເລືອກຕັ້ງສາມບ້ານ ກຸ່ມ 1 ບໍ່ໂອ ຢູ່ທີ່ວັດບ້ານຫາດດອກແກ້ວ. ໜ່ວຍທີ 3 ແມ່ນພົບປະກັບສີ່ບ້ານ ກຸ່ມ 2 ບ້ານຫ້ອມ ທີ່ວັດບ້ານຫົວຫ້າ. ໜ່ວຍທີ 4 ແມ່ນພົບປະກັບຫ້າບ້ານ ກຸ່ມ 3 ສີຖານໃຕ້ ທີ່ວັດບ້ານໂຄກຊາຍ ແລະ ໜ່ວຍທີ 5 ແມ່ນໄດ້ຮ່ວມພົບປະກັບຫົກບ້ານ ກຸ່ມ 5 ທ່າເດື່ອ ຢູ່ທີ່ວັດບ້ານຊຽງຄວນ ເພື່ອເຮັດໃຫ້ການເລືອກຕັ້ງທີ່ຈະມີຂຶ້ນໃນວັນທີ 22 ກຸມພາ 2026 ນີ້. 2026 ນີ້ ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໜ່ວຍທີ 2 ປະກອບມີຫ້າທ່ານ ຄື ທ່ານ ທະນົງໄຊ ຄຸດໄພທູນ ນຳເບີ 3, ທ່ານ ວີແກ້ວ ບຸບຜາວັນ ນຳເບີ 8, ທ່ານ ສີວຽງທອງ ສໍພາບມີໄຊ ນຳເບີ 15, ທ່ານ ສົມບັດ ຈັນທະມາດ ນຳເບີ 18 ແລະ ທ່ານນາງ ຈຳປາທອງ ທະລົງແສງຈັນ ນຳເບີ 23 ໄດ້ພ້ອມກັນສືບຕໍ່ລົງພົບປະ ແລະ ໂຄສະນາຫາສຽງຕໍ່ຜູ້ມີສິດເລືອກຕັ້ງ ຢູ່ທີ່ວັດບ້ານໂພນຄຳ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ໂດຍມີກຳມະການປະຈຳພັກເມືອງ, ເລຂາພັກບ້ານ ແລະ ປະຊາຊົນໃນສີ່ບ້ານ ປະກອບມີບ້ານໂພນຄຳ, ນານາດ, ຫົວນາ ແລະ ບ້ານນາທອນເຂົ້າຮ່ວມ. ການລົງພົບປະ ແລະ ໂຄສະນາຫາສຽງໃນຄັ້ງນີ້, ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ຈຳນວນຫ້າທ່ານ ໄດ້ຜັດປ່ຽນກັນສະເໜີປະຫວັດຕົນເອງໂດຍຫຍໍ້. ໃນໂອກາດນີ້, ທ່ານ ທະນົງໄຊ ຄຸດໄພທູນ ຍັງໄດ້ຍົກໃຫ້ເຫັນຄວາມສຳຄັນ ແລະ ຈຸດປະສົງຂອງການລົງໂຄສະນາຫາສຽງ ເພື່ອສ້າງໂອກາດໃຫ້ຜູ້ມີສິດເລືອກຕັ້ງ ແລະ ຜູ້ຮັບສະໝັກເລືອກຕັ້ງໄດ້ພົບປະເຊິ່ງກັນແລະກັນ, ເຮັດໃຫ້ຜູ້ມີສິດເລືອກຕັ້ງໄດ້ພົບໜ້າພໍ້ຕາຂອງຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ກຳໄດ້ຊີວະປະຫວັດການເຄື່ອນໄຫວຂອງຜູ້ສະໝັກຮັບເລືອກຕັ້ງ ເພື່ອເປັນບ່ອນອີງໃນການເລືອກເອົາສະມາຊິກສະພາແຫ່ງຊາດທີ່ເປັນຕົວແທນແຫ່ງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນ. ເຊິ່ງເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ມີຜູ້ສະໝັກທັງໝົດ 25 ທ່ານ, ໃນນັ້ນຈະໄດ້ຂີດອອກຫົກທ່ານ, ຈົ່ງໄວ້ 19 ທ່ານ. ໃນຕອນທ້າຍ ຍັງໄດ້ເນັ້ນໜັກໃຫ້ຜູ້ມີສິດເລືອກຕັ້ງພ້ອມກັນໄປໃຊ້ສິດເລືອກເອົາສະມາຊິກສະພາແຫ່ງຊາດຢ່າງພ້ອມພຽງ ເພື່ອຮັບປະກັນໃຫ້ການເລືອກຕັ້ງທີ່ຈະມີຂຶ້ນໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້ ບັນລຸໄດ້ຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້. ໃນໂອກາດນີ້, ນາຍບ້ານບ້ານຫົວນາຍັງໄດ້ໃຫ້ສຳພາດວ່າ: ບ້ານຂອງຂ້າພະເຈົ້າກໍເປັນບ້ານໜຶ່ງທີ່ໄດ້ຮັບໜ່ວຍເລືອກຕັ້ງໜ່ວຍໜຶ່ງເປັນເອກະລາດຂອງຕົວເອງ. ປັດຈຸບັນຄວາມພ້ອມຂອງບ້ານພວກເຮົານີ້ ປັດຈຸບັນນີ້ພວກເຮົາກຳລັງ ປະຊາກອນທັງໝົດເນາະ ຂອງບ້ານພວກເຮົາຫັ້ນມີຢູ່ 567 ຄົນ. ຜູ້ມີສິດຕົວຈິງທີ່ພວກເຮົາໄດ້ກະກຽມປັດຈຸບັນຖືວ່າ 288 ຄົນ. ໜ້າວຽກທີ່ພວກເຮົາເຮັດປັດຈຸບັນນີ້ເນາະ ພາຍຫຼັງທີ່ພວກເຮົາໄດ້ແຈ້ງການ ແລະ ກໍໄດ້ຮັບຄຳສັ່ງ ໜ້າວຽກຂອງພວກເຮົາຫຼັກໆກໍແມ່ນ ໜຶ່ງ ລະແມ່ນພວກເຮົາກໍໄດ້ລົງແຈ້ງຂ່າວເນາະ ໃຫ້ພໍ່ແມ່ປະຊາຊົນຮັບຮູ້ຮັບຊາບກ່ຽວກັບການບັດເລືອກຕັ້ງຊຸດນີ້ເນາະ ບັດເລືອກຕັ້ງຂອງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງຊຸດທີ 5. ຄວາມພ້ອມປັດຈຸບັນນີ້ແມ່ນພວກເຮົາໄດ້ນຳເອົາເອກະສານນິຕິກຳຕ່າງໆເນາະ ແຈ້ງການໃຫ້ໜ່ວຍ 10 ຫຼັງຄາ ພໍ່ແມ່ປະຊາຊົນຮັບຮູ້ເຂົ້າໃຈຕໍ່ບັດເລືອກຕັ້ງຄັ້ງນີ້. ຖືວ່າຄວາມພ້ອມຂອງພວກເຮົານີ້ ເປັນຕົ້ນກໍແມ່ນພວກເຮົາໄດ້ຕິດລາຍຊື່ຜູ້ແທນຢູ່ສອງຈຸດ ຫ້ອງການບ້ານ ແລະ ກໍວັດບ້ານຫົວນາຂອງພວກເຮົາ. ປັດຈຸບັນນີ້ຄວາມພ້ອມກໍຖືວ່າໄດ້ໜ້າວຽກ ເພາະວ່າປັດຈຸບັນພວກເຮົາໄດ້ຂຽນໃບຢັ້ງຢືນເປັນທີ່ຮຽບຮ້ອຍແລ້ວເນາະ ແລະ ກໍລໍຖ້າວັນເວລາ ສະຖານທີ່ແມ່ນພວກເຮົາໄດ້ເອົາຢູ່ວັດເນາະ ກໍຊິມີແນວນັ້ນເນາະ ສະເພາະບ້ານຂອງຂ້າພະເຈົ້າ. ຂໍ ທ້ອງຖິ່ນ ຕັ້ງໃຫ້ຄົບຖ້ວນ 100 ສ່ວນຮ້ອຍ, ນຳພາຜູ້ມີສິດເລືອກຕັ້ງໃຫ້ຮູ້ໃຊ້ສິດໃນການປ່ອນບັດເລືອກຕັ້ງຖືກຕ້ອງຕາມລະບຽບການເລືອກຕັ້ງ 100 ສ່ວນຮ້ອຍ, ນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ມີຄວາມສະຫງົບປອດໄພ 100 ສ່ວນຮ້ອຍ ແລະ ນຳພາວຽກງານປ່ອນບັດເລືອກຕັ້ງໃຫ້ຮັບປະກັນຄວາມໂປ່ງໃສ ແລະ ສຳເລັດທັນຕາມກຳນົດເວລາ 100 ສ່ວນຮ້ອຍ. ໃນວັນທີ 22 ກຸມພາ 2026 ເຊີນຊວນຜູ້ມີສິດເລືອກຕັ້ງໄປໃຊ້ສິດປະຊາທິປະໄຕຂອງຕົນ, ເລືອກເອົາຜູ້ແທນຂອງຕົນ, ພ້ອມທັງຮັບປະກັນ 100 ສ່ວນຮ້ອຍ. ໃນວັນທີ 13 ກຸມພາ 2026 ທີ່ຜ່ານມານີ້, ອະນຸກຳມະການໂຄງປະກອບ ແລະ ບຸກຄະລາກອນໃນຄະນະກຳມະການເລືອກຕັ້ງລະດັບຊາດ ແລະ ລະດັບທ້ອງຖິ່ນ ໄດ້ລົງເຄື່ອນໄຫວຕິດຕາມຊຸກຍູ້ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ເຂດ 4 ແຂວງອຸດົມໄຊ ໃນການລົງສະເໜີຕົວ ແລະ ພົບປະພໍ່ແມ່ປະຊາຊົນບັນດາເຜົ່າ ແລະ ຜູ້ມີສິດເລືອກຕັ້ງ ຢູ່ທີ່ບ້ານຫຼັກ 32 ເມືອງໄຊ ແຂວງອຸດົມໄຊ. ພາຍຫຼັງໄປຮອດ ກໍໄດ້ຮັບຟັງການຕ້ອນຮັບຈາກປະທານຄະນະກຳມະການປົກຄອງເມືອງ ພ້ອມດ້ວຍຄະນະ ແລະ ພໍ່ແມ່ປະຊາຊົນບັນດາເຜົ່າ ແລະ ຜູ້ມີສິດເລືອກຕັ້ງຢູ່ທີ່ບ້ານຫຼັກ 32 ດ້ວຍຄວາມອົບອຸ່ນ. ສ່ວນຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ເຂດ 4 ແຂວງອຸດົມໄຊ ມີທັງໝົດ 11 ທ່ານ, ຍິງສີ່ທ່ານ, ແບ່ງອອກເປັນສອງທີມ. ໃນນີ້ທີມທີໜຶ່ງ ນຳໂດຍນຳເບີ 1 ທ່ານ ບຸນຄົງ ຫຼ້າຈຽມພອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ນຳເບີ 3 ທ່ານ ແກ້ວຈະເລີນ ເຊຍຢິງຢາງ ຮອງປະທານຄະນະກຳມາທິການບັນດາເຜົ່າ ສະມາຊິກສະພາແຫ່ງຊາດຊຸດທີ 9, ນຳເບີ 6 ດອກເຕີ ນາງ ສິດທິວອນ ຫົງສາຄອນ ຫົວໜ້າອົງການກາແດງແຂວງ, ນຳເບີ 8 ທ່ານນາງ ມະນີຈູ ຢາຈົງວາ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງ ແລະ ນຳເບີ 10 ທ່ານ ຄອນສີ ໄຊຍະມອນ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ. ຊົນສູງສຸດ ພາຍໃຕ້ການເປັນປະທານຂອງທ່ານ ບົວລີ ເພັດມີໄຊ ຫົວໜ້າກົມຕິດຕາມກວດກາຄ້າຍຄຸມຂັງດັດສ້າງ, ມີອົງການໄອຍະການປະຊາຊົນໃນທົ່ວປະເທດເຂົ້າຮ່ວມທັງເຊິ່ງໜ້າ ແລະ ທາງໄກ. ທ່ານນາງ ເພັດພູວອນ ແສນສີ ຮອງຫົວໜ້າກົມຕິດຕາມກວດກາຄ້າຍຄຸມຂັງດັດສ້າງ ໄດ້ຜ່ານບົດສະຫຼຸບປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ເຊິ່ງຍົກໃຫ້ເຫັນຜົນສຳເລັດດ້ານດີ, ດ້ານອ່ອນ ແລະ ຂໍ້ຄົງຄ້າງ ທີ່ຈະໄດ້ສືບຕໍ່ຈັດຕັ້ງປະຕິບັດແກ້ໄຂໃນຕໍ່ໜ້າ. ໃນໄລຍະ 1 ປີທີ່ຜ່ານມາ, ໄດ້ຮັບການລາຍງານ ແລະ ລົງຕິດຕາມກວດກາຕົວຈິງ ຮ່ວມກັບເຈົ້າໜ້າທີ່ຕຳຫຼວດຄຸມຂັງດັດສ້າງ ສາມາດສະຫຼຸບໄດ້ກໍຄື ຜູ້ຖືກຫາທັງໝົດ 6,306 ຄົນ, ຍິງ 789 ຄົນ. ໃນນີ້ມີຄະດີຢາເສບຕິດ 4,113 ຄົນ, ຍິງ 457 ຄົນ ແລະ ຄະດີທົ່ວໄປ 2,193 ຄົນ, ຍິງ 332 ຄົນ. ຜູ້ຖືກດັດສ້າງທັງໝົດ 933 ຄົນ, ຍິງ 47 ຄົນ ແລະ ນັກໂທດ 20,350 ຄົນ, ຍິງ 2,270 ຄົນ. ນອກນັ້ນຍັງມີນັກໂທດຜູ້ທີ່ມີການປະພຶດທີ່ດີ, ມີຄວາມກ້າວໜ້າໃນການດັດສ້າງຕົນເອງ, ໄດ້ຮັບນະໂຍບາຍການປ່ອຍຕົວກ່ອນກຳນົດໂດຍມີເງື່ອນໄຂ ແລະ ໄດ້ຮັບອະໄພຍະໂທດ, ຫຼຸດຜ່ອນໂທດ ແລະ ການອະໄພຍະໂທດປ່ອຍຕົວຕາມກົດໝາຍ ແລະ ລະບຽບການ ຈຳນວນ 3,534 ຄົນ, ຍິງ 465 ຄົນ. ນອກນີ້ ທ່ານ ເກດມະນີ ຈັນໄຕທິບ ຮອງຫົວໜ້າກົມຕິດຕາມກວດກາຄ້າຍຄຸມຂັງດັດສ້າງ ໄດ້ຜ່ານຮ່າງ ຄຳແນະນຳຂອງຫົວໜ້າອົງການໄອຍະການປະຊາຊົນສູງສຸດ ກ່ຽວກັບການຕິດຕາມກວດກາຄ້າຍຄຸມຂັງດັດສ້າງຂອງອົງການໄອຍະການປະຊາຊົນພາກ, ເຊິ່ງຜູ້ເຂົ້າຮ່ວມກອງປະຊຸມໄດ້ມີການປະກອບຄຳຄິດຄຳເຫັນຢ່າງກົງໄປກົງມາ ດ້ວຍຄວາມຮັບຜິດຊອບສູງ ເພື່ອເຮັດໃຫ້ຄຳແນະນຳດັ່ງກ່າວມີເນື້ອໃນຄົບຖ້ວນສົມບູນ. ໃນຕອນທ້າຍກອງປະຊຸມ, ທ່ານ ບົວລີ ເພັດມີໄຊ ໄດ້ມີຄຳເຫັນ ແລະ ຊີ້ນຳຕໍ່ກອງປະຊຸມຄື ໃຫ້ຖືເອົາວຽກງານການເມືອງນຳພາແນວຄິດເປັນກົກ ໃນການສຶກສາອົບຮົມໃຫ້ພະນັກງານລັດຖະກອນໃນຄວາມຮັບຜິດຊອບຂອງຕົນຢ່າງເປັນປົກກະຕິ, ມອບໃຫ້ຄະນະພັກ, ຄະນະນຳແຕ່ລະຂັ້ນເອົາໃຈໃສ່ຊີ້ນຳນຳພາ ກ່ຽວກັບການປະຕິບັດໜ້າທີ່ວຽກງານຕິດຕາມກວດກາຄ້າຍຄຸມຂັງດັດສ້າງ ໂດຍມີການປະສານສົມທົບກັບພາກສ່ວນກ່ຽວຂ້ອງ ເພື່ອເຮັດໃຫ້ວຽກງານດັ່ງກ່າວມີຜົນສຳເລັດຕາມຄາດໝາຍທີ່ວາງໄວ້. ມອບໃຫ້ຄະນະຮັບຜິດຊອບຮີບຮ້ອນປັບປຸງຄືນເນື້ອໃນຂອງຄຳແນະນຳສະບັບດັ່ງກ່າວ ໃຫ້ມີເນື້ອໃນຄົບຖ້ວນຕາມການປະກອບຄຳເຫັນຂອງຜູ້ແທນທີ່ເຂົ້າຮ່ວມກອງປະຊຸມ ເພື່ອນຳສະເໜີຕໍ່ທ່ານຫົວໜ້າອົງການໄອຍະການປະຊາຊົນສູງສຸດລົງນາມປະກາດໃຊ້ ແລະ ຈັດຕັ້ງປະຕິບັດໃນຕໍ່ໜ້າ. ໃນວັນທີ 15 ກຸມພາ 2026 ນີ້, ບັນຍາກາດແຫ່ງຄວາມຕື່ນຕົວທາງດ້ານການເມືອງຢູ່ທີ່ເມືອງໄຊພູທອງ ໄດ້ກາຍເປັນຈຸດສຸມທີ່ໜ້າຈັບຕາທີ່ສຸດ ເມື່ອພໍ່ແມ່ປະຊາຊົນຈຳນວນຫຼວງຫຼາຍໄດ້ພ້ອມໃຈກັນມາຮ່ວມຮັບຟັງການນຳສະເໜີວິໄສທັດຂອງຄະນະຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງຢ່າງຄຶກຄື້ນ ຢູ່ທີ່ສະໂມສອນຂອງເມືອງ, ເຊິ່ງສະທ້ອນໃຫ້ເຫັນເຖິງຈິດໃຈແຫ່ງຄວາມເປັນເຈົ້າການ ແລະ ຄວາມຫວັງໃໝ່ໃນການພັດທະນາຊີວິດການເປັນຢູ່ຂອງທ້ອງຖິ່ນ. ພິທີພົບປະໃນຄັ້ງນີ້ໄດ້ຮັບກຽດຢ່າງສູງຈາກປະລິນຍາເອກ ນາງ ສຸນທອນ ໄຊຍະຈັກ ຄະນະເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ, ຜູ້ສະໝັກສະມາຊິກສະພາແຫ່ງຊາດໝາຍເລກທີ 1 ພ້ອມດ້ວຍຄະນະຜູ້ສະໝັກສະມາຊິກສະພາແຫ່ງຊາດເຂດ 13. ໃນຂະນະດຽວກັນ, ໃນລະດັບທ້ອງຖິ່ນກໍມີປະລິນຍາເອກ ວັນແສງ ແກ້ວບຸນພັນ ກຳມະການພັກແຂວງ, ເລຂາພັກເມືອງໄຊພູທອງ, ຜູ້ສະໝັກສະມາຊິກສະພາປະຊາຊົນຂັ້ນແຂວງໝາຍເລກ 1 ທີ່ໄດ້ນຳພາຄະນະຜູ້ຮັບສະໝັກເປັນສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ປະຈຳເມືອງໄຊພູທອງ ຂຶ້ນເວທີສະເໜີຕົວຢ່າງເປັນທາງການ. ບັນດາຜູ້ສະໝັກແຕ່ລະທ່ານບໍ່ພຽງແຕ່ບອກເລົ່າປະຫວັດ ແລະ ຜົນງານທີ່ໂດດເດັ່ນໄລຍະທີ່ຜ່ານມາ, ແຕ່ຍັງໄດ້ໃຫ້ຄຳໝັ້ນສັນຍາຢ່າງໜັກແໜ້ນ ທີ່ຈະເປັນປາກສຽງທີ່ເຂັ້ມແຂງ ແລະ ເຮັດໜ້າທີ່ຕົວແທນແຫ່ງສິດຜົນປະໂຫຍດຂອງປະຊາຊົນຢ່າງແທ້ຈິງ. ສິ່ງທີ່ເຮັດໃຫ້ການພົບປະໃນຄັ້ງນີ້ມີສີສັນ ແລະ ໜ້າປະທັບໃຈທີ່ສຸດ ແມ່ນການເປີດເວທີໃຫ້ກັບປະຊາຊົນໄດ້ມີສ່ວນຮ່ວມຢ່າງກົງໄປກົງມາ. ພໍ່ແມ່ປະຊາຊົນຊາວເມືອງໄຊພູທອງໄດ້ສະແດງທັດສະນະ ແລະ ຝາກຝັງຄວາມຫວັງໂດຍກົງຕໍ່ກັບຄະນະຜູ້ສະໝັກໃນບັນຫາພື້ນຖານທີ່ຕິດພັນກັບຊີວິດການເປັນຢູ່ ເປັນຕົ້ນແມ່ນການສະເໜີໃຫ້ເລັ່ງປັບປຸງພື້ນຖານໂຄງລ່າງ, ການສ້ອມແປງເສັ້ນທາງຄົມມະນາຄົມໃຫ້ສະດວກສະບາຍ, ພັດທະນາລະບົບຊົນລະປະທານເພື່ອຮັບປະກັນການຜະລິດກະສິກຳທັງສອງລະດູ, ພ້ອມທັງຊຸກຍູ້ສົ່ງເສີມໃຫ້ການຜະລິດກາຍເປັນສິນຄ້າ ເພື່ອສ້າງລາຍຮັບທີ່ໝັ້ນຄົງໃຫ້ແກ່ຄອບຄົວ. ໃນຕອນທ້າຍ, ປະລິນຍາເອກ ນາງ ສຸນທອນ ໄຊຍະຈັກ ໄດ້ກ່າວໂອ້ລົມຢ່າງມີເນື້ອໃນເລິກເຊິ່ງ, ໂດຍໄດ້ຍ້ອງຍໍຊົມເຊີຍຕໍ່ກັບຄວາມຕື່ນຕົວຂອງຊາວເມືອງໄຊພູທອງ ທີ່ໃຫ້ຄວາມສຳຄັນຕໍ່ກັບວຽກງານການເມືອງຂອງຊາດ, ພ້ອມທັງເນັ້ນໜັກໃຫ້ຜູ້ມີສິດປ່ອນບັດທຸກທ່ານ ຈົ່ງພ້ອມກັນໄປໃຊ້ສິດປະຊາທິປະໄຕຂອງຕົນຢ່າງເຕັມສ່ວນ ໃນວັນທີ 12 ກຸມພາ 2026 ນີ້ ເພື່ອເລືອກເອົາບຸກຄົນທີ່ມີທັງຄຸນສົມບັດ, ຄວາມຮູ້ ແລະ ຄວາມສາມາດ ເຂົ້າໄປເຮັດໜ້າທີ່ປົກປ້ອງຜົນປະໂຫຍດຂອງປະຊາຊົນຢູ່ເທິງເວທີ